ໂຕ ພໍດີຢູ່ຄົນດຽວ. ເອົາໃຫ້ມັນກໍ່ສ້າງ ເອົາເບິດຈັກ 2800. ໂອເຄ ພໍ 2800. ເຮັດແຍກຫ້ອງ ຫ້ອງນ້ຳ ຫ້ອງນ້ຳ ຫ້ອງນອນ ນີ້ຫ້ອງນອນ ຫ້ອງນ້ຳ ອັນນີ້ບ່ອນເຮັດກິນ ໂຕະອາຫານ ແລ້ວກະ ໂອເຄ ປະຕູ ປະຕູ ເລືອກເອົາໂຕຖືກສຸດກໍໄດ້ 50 50 90. ດຽວເຮົາເອົາສາມອັນນີ້ໄດ້ ໂອເຄ ສາມນີ້ຖືກ ເລືອກໂຕຖືກໆ ເຮົາບໍ່ເອົາໂຕແພງ ນີ້ສີຂາວໃສ່ເລີຍ. ທາງເຂົ້າບ້ານກາງແມ່ງເລີຍ ແນວນີ້ເລີຍໂລດ. ເອົາປະຕູນີ້ໃສ່ເປັນປະຕູຢູ່ໃນເຮືອນ. ດຽວໆໆ ປ່ຽນສີໄດ້ຕົວະ ສີດຳລະເທ່ລະ. ອັນນີ້ທາງເຂົ້າຫ້ອງນອນກັບຫ້ອງນ້ຳ ຫ້ອງນ້ຳກັບຫ້ອງນອນ ປະຕູເອົາຕິດກັນເລີຍ ຈຶ່ງເຂົ້າງ່າຍ ໄປງ່າຍມາງ່າຍ ໄປງ່າຍມາງ່າຍ. ໂອເຄ ຕິດປ່ອງຢ້ຽມກ່ອນ ເຮົາສາມາດເຮັດອອກ. ໂອເຄ ຕິດປ່ອງຢ້ຽມ ຕິດປ່ອງຢ້ຽມກ່ອນຈັກບາດ. ເອົາເປັນປ່ອງຢ້ຽມແບບໃຫຍ່ໆ ມີບໍ່ວະ? ໄດ້ປ່ອງຢ້ຽມແບບກວ້າງໆໜ້ອຍໜຶ່ງນະ ຄືພໍດີເຫັນ 60 ເທົ່າໃດ 30 ເອົາຕົວ 60 ກໍໄດ້ ລົງທຶນໜ້ອຍໜຶ່ງ. ໂອເຄ ປາດ ແມ່ນບໍ່? ຫຼັງຫ້ອງນອນເຮົາຕ້ອງໃສ່ ໂອເຄ ປ່ອງຢ້ຽມຄົບຊຸດ. ອັນນີ້ຕໍ່ມາແມ່ນ ຫຼັງຈາກປ່ອງຢ້ຽມແລ້ວ ຫຼັງຄາ ຫຼັງຄາ ຫຼັງຄາແບບໃດດີເນາະ? ແບບໃດດີວະ? ເອົານີ້ຊະ. ຈັ່ງຊີ້ເນາະ ໂອເຄ ແລ້ວກະ ນີ້ເຮັດເປັນສອງເບື້ອງຈັ່ງຊີ້ ນີ້ດີໄຊເທ່ ນີ້ ໂອເຄເລີຍ ດີໄຊແບບໂຫດໆ ລົງໜ້ອຍໜຶ່ງ ສ່ຳກັນແລ້ວອະ ຮູ້ສຶກວ່າມັນຈະບໍ່ງາມປານໃດເວີຍ ຈັ່ງຊີ້ ເຮັດເບື້ອງໜຶ່ງໃຫຍ່ກ່ອນເບື້ອງໜຶ່ງ ຈຶ່ງຈະງາມແນວນີ້ເນາະ. ໂອເຄ ວ່າຈັ່ງຊີ້ ໂອ້ ສາມາດດຶງຂຶ້ນໄດ້ ຂອງຂຶ້ນໄດ້ຕົວະ ຄັກຊະນະ ບໍ່ເອົາອອກ ອັນນີ້ເອົາສ່ຳນີ້ພໍ. ນີ້ ໂອເຄ ໂອເຄ ງາມລະ ເປັນຕາເບິ່ງແລ້ວ. ມັນຕ້ອງມີປ່ອງອາກາດຢູ່ເທິງນີ້ໜ້ອຍໜຶ່ງ ໃສ່ສອງອັນເລີຍໄດ້ບໍ່? ໂອເຄ ໃສ່ສາມອັນເລີຍ ຢູ່ນີ້ອັນໜຶ່ງ ອັນນີ້ອັນໜຶ່ງ ໂອ້ ງາມ ໃສ່ເບິ່ງນີ້ອອກ. ເຮົາຕ້ອງເອົາປ່ອງອາກາດໃສ່ຫ້ອງນ້ຳແດ່ ເພື່ອມັນເໝັນ ເພື່ອມັນເໝັນ. ອັນດຽວພໍລະ ຂຶ້ນເທິງໜ້ອຍໜຶ່ງ ໂອເຄ. ດຽວ ໂອ້ ງາມຕາ. ເລື່ອງສີລະຈຶ່ງວ່າກັນ ມີເງິນກ່ອນ ຊ່ວງນີ້ຍັງບໍ່ມີເງິນເທື່ອ. ໂອເຄ ຫ້ອງເຮົາກໍເຮັດຮຽບຮ້ອຍແລ້ວເນາະ. ວັນນີ້ເຮົາກໍຈະໄປເຮັດເຟີນີເຈີ ທາງເຟີນີເຈີກັນກ່ອນ. ຫ້ອງຄົວຫວາ ຫ້ອງຄົວຕ້ອງມີບ່ອນລ້າງຈານ ຕ້ອງມີບ່ອນອີ່ຫຍັງຄົບຊຸດ. ຄົວເບິ່ງນີ້ຊະ ໃກ້ໆຫ້ອງນ້ຳ. ໂອເຄ ອັນນີ້ເອົາໄວ້ນີ້. ຕູ້ເຢັນ ຕູ້ເຢັນ ຕູ້ເຢັນກໍເອົາເປັນບ່ອນ ຕູ້ເຢັນເອົາຖືກໆ 300 ໂອເຄ 300 ນີ້ແຫຼະ ສີດຳ. ເອົານີ້ໄວ້ນີ້ ໂອເຄ. ບ່ອນເຮັດກິນ ເຮັດກິນ ນີ້ແຫຼະ ຖືກສຸດແລ້ວແຫຼະ. ສີຂາວ ຊະ. ມັນຕ້ອງມີອັນນີ້ດູດພ້ອມ. ໂອເຄ ນີ້ກັນໄຟໄໝ້ ເຮົາຕ້ອງຕິດ ເຮົາຕ້ອງຕິດ ຄວາມປອດໄພຂອງສັບພະສິນຄ້າທັງຫຼາຍ. ໂອເຄ ດຽວໆ ຂໍເບິ່ງກ່ອນວ່າມັນມີອີ່ຫຍັງຈັ່ງໃດ. ມັນຍ້າຍມາໄດ້ບໍ່? ນີ້ ຕົວນີ້ຮູ້ສຶກກະເທີນເວີຍ. Copy ອັນນີ້ copy ເອີ ເດ. ຈັ່ງຊີ້ຊະເນາະ. ໂອເຄ ອອກແບບໜ້ອຍໜຶ່ງ ແປງໜ້ອຍໜຶ່ງ. ໂອເຄ ແລ້ວບັດນັ້ນເຮົາກະຕ້ອງມີອ່າງລ້າງຖ້ວຍ ຕ້ອງມີອ່າງລ້າງຖ້ວຍ ອ່າງລ້າງຖ້ວຍເຮົາຖືກສີດຳມາ ເຮົາເນັ້ນສີດຳ. ແລ້ວກະສິ່ງທີ່ຂາດບໍ່ໄດ້ໃນການຢູ່ The Sims ກໍຄືແມ່ນຫ້ອງນ້ຳ. ນີ້ແມ່ນຫ້ອງນ້ຳເຮົາ ບ່ອນອາບນ້ຳເອົາແບບຖືກໆໄປເລີຍ ສຸດໆ ຖືກສຸດໆທີ່ມີໃນຕອນນີ້. ໂອເຄ ສ້ວມມິດ ເອົາເປັນແບບທຳມະດາ ທຳມະດາ ຖືກໆ. ປ່ຽນສີໄດ້ບໍ່? ອັນນີ້ແມ່ນປ່ຽນສີ ປ່ຽນສີດຳ. ອັນນີ້ມັນເລີບກັບຄືນ ປ່ຽນສີ ອັນນີ້ບໍ່ຮູ້ ບໍ່ຮູ້ ມັນແປງເປີງອີ່ຫຍັງບາງຢ່າງແຫຼະ. ຫຼິ້ນໄປເລື້ອຍໆກັນ. ໂອເຄ ອັນນີ້ແມ່ນອ່າງລ້າງມືໃນຫ້ອງນ້ຳ ສີດຳ. ເອົາໄວ້ນີ້ຊະ ແບບຕາມຄວາມຈິງກັບແບບເຮົາ ແບບຕໍ່ທໍ່ນ້ຳຕໍ່ແຖວກັນເລີຍນະ. ໂອເຄ ເບິ່ງດູ ເອົາໄວ້ກາງນີ້ກ່ອນ ງາມກ່ອນ ເອົາໄວ້ກາງ. ແວ່ນ ແວ່ນ ໂອ້ ແວ່ນນີ້ເຮົາຕ້ອງເອົາຖືກໆ ບໍ່ 50 ພໍ ບໍ່ແພງ. ນີ້ ໂອເຄ ຫ້ອງນ້ຳລຽບຮ້ອຍ. ຫ້ອງນ້ຳແລ້ວ ແລ້ວຕໍ່ໄປຫ້ອງນອນ. ຫ້ອງນອນມີຕຽງ ຕຽງເຮົາກໍຕ້ອງເລືອກເອົາລຸ້ນທີ່ແບບຖືກໆໄວ້ກ່ອນ ປະຢັດເງິນ. ແມ່ນ ຕຽງ 300 240 ກັບ 300 300 ດີກວ່າຈ້ະ ມັນງາມກ່ອນ. ຫຼຸດລາຄາໜ້ອຍໜຶ່ງຢ່າມັນ. ສີໃດດີ ສີໃດດີ? ດຳເກີນໄປບໍ່? ເອົານີ້ຊະ. ຮູ້ສຶກວ່າຫ້ອງນອນຈະກວ້າງເກີນໄປນະ. ບໍ່ເປັນຫຍັງ ເຮົາເຮັດເຄິ່ງໜຶ່ງເປັນບ່ອນນອນ ເຄິ່ງໜຶ່ງເປັນບ່ອນອັນນັ້ນ ບ່ອນໄວ້ເຮັດວຽກ ແມ່ນຄອມ ແມ່ນເຄິມ. ແລ້ວມີຕູ້ ຕູ້ເຄື່ອງ ຂໍເປັນແບບທຳມະດາ ທຳມະດາ. ຕົວໃດດີ? ລົງທຶນໜ້ອຍໜຶ່ງ 450 ຊະ. ສີຂາວ ນີ້ ອັນນີ້ ໂອເຄ. ມົງເມືອງບໍ່ຕ້ອງໃສ່ ແວ່ນ ແວ່ນ ຖືກສຸດ. ເອົາສີຟ້າ ບ່ອນໃດດີວະ? ໄປທາງຂ້າງຕູ້ບ່ອນນີ້ຊະ. ໂອເຄ ໄປແຍງບ່ອນທາງອອກ. ໂອເຄ ຂ້າງຕູ້ບ່ອນນີ້ແຫຼະ. ໂອເຄລະ ມີຫຍັງແດ່ນີ້? ໂອ້ ໄຟ ດອກໄຟ ດອກໄຟແບບຫ້ອຍຢູ່ວະ. ດຽວແປັບໜຶ່ງ ໃສ່ຝາກັ້ງບໍ່? ມັນບໍ່ມີເງິນທີ່ຈະໃສ່ຝາກັ້ງເທື່ອ. ໂອເຄ ໄປແລ້ວກັນ. ຕໍ່ໄປເປັນຫ້ອງເບິ່ງໜັງ ຫ້ອງ living room ແບບເຮົາຢູ່ອາໄສຫັ້ນ 180 ຕັ້ງນ້ອຍໆໄດ້ບໍ່? 160 ຕົວ 180 ຫັ້ນຊະ ວ່າໂອເຄ. ສີດຳໄປເລີຍ. ໄວ້ໃສດີ ເບິ່ງນີ້. ໂອເຄ ຊີ້ຊະ. ໂອເຄ ໂທລະທັດຂ້ອຍວາງໄວ້ໄກໆໂລດ. ໂຕະ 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 60 ພໍລະ 60. ໂຕະນີ້ເຮົາເອົາໃສ່ນັ້ນເລີຍກໍໄດ້ ໂຕະເນາະ ໃສ່ໂທລະທັດເລີຍ. ເອົາພີ້ແຫຼະ ໄກໆ ໄກໂທລະທັດໂພດ. ປະມານໜ້ອຍໜຶ່ງຊະ ພໍດີງາມ. ໂທລະທັດເຮົາ 270 ກັບ 500 ລົງທຶນໄປໜ້ອຍໜຶ່ງຊະ 500 ຊະ. ເອີ ດຽວໆ 900 ໂອ້ ຢາກໄດ້ເດ້ ພັນປາຍບໍ່? ເຮົາປະຢັດເງິນໄວ້ກ່ອນ. ໂອເຄ ນີ້ໂທລະທັດຮຽບຮ້ອຍ ໂທລະທັດພໍ ບໍ່ຫຼາຍ ບໍ່ຫຍັງນັ້ນ ບໍ່ຕັ້ງ ບໍ່ຫຍັງ. ນີ້ບ່ອນກິນເຂົ້າເດ້ບັດນີ້. ໂຕະກິນເຂົ້າເອົາແບບ 255 ກັບ 245 ເອົາ 55 ຊະ ຄືງາມໆກ່ອນ. ນັ່ງກິນບ່ອນໃດດີວະ? ຈັ່ງຊີ້ ທາງເຂົ້າເກີນໄປ. ອັນນີ້ຊະ ນີ້ບ່ອນໃດດີວະ? ນັ້ນແຫຼະ ຕັ້ງ 50 ກັບ 30 30 ສີບົວ ໜຶ່ງ ສອງ ສາມ ສີ່ ໂອເຄ ສີຕັ້ງພໍດີງາມ. ຕໍ່ໄປອັນນີ້ແມ່ນຫຍັງ? ຫ້ອງເຮັດວຽກ ບໍ່ມີບໍ່ໄດ້ ອັນນີ້ເຮົາຕ້ອງມີເພື່ອໄວ້. ໂອ້ ເຈັງ Edison Control ເອົາແລ້ວ ເອົາໂຕະທີ່ມັນແບບພໍໃຊ້ໄດ້ 300 325 300 ກັບ 325 300 ມັນຫຼາຍສີ ໂຕະເດັກນ້ອຍຕົວນີ້ 365 300 ນີ້ ເອົາຫຼາຍແລ້ວ. ໂຕະສີດຳເອົາໄວ້ຫ້ອງນອນ. ນີ້ ໂອເຄ ຕັ້ງ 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 ໂອ້ ຕັ້ງກໍຂໍແບບເລື່ອນໄດ້ຊະ 55 ກັບ 60 60 ງາມກ່ອນ ສີດຳ ເຢ ຄອມພິວເຕີ ໂອ້ໂຫ ນີ້ວ່າຄອມພິວເຕີເຮົາ 800 ໂອ້ ແບບນີ້ 1400 ອັນນີ້ 4000 ປາໂທ້ ປາໂທ້ ແພງແທ້. ໂອ້ໂທ້ ແບບໂຫດ ເອົາແບບນີ້ບໍ່? ແບບນີ້ດີ ແບບນີ້ແຫຼະ ຖືກສຸດລະ ເອົາຕົວຖືກສຸດ ກໍຫຼິ້ນຄອມໄວ້ ຊື້ບໍ່ໄດ້ລະ ຕົວນີ້ແພງເກີນໄປ. ຕ້ອງຊື້ ເຮົາຕ້ອງມີກີຕາ ເຮົາຊາວລັອກ ເຢ ໂອ້ເຢ ຕ້ອງມີກີຕາໄວ້ໃຊ້ ໄປ ໂອເຄ ດຽວຍ້າຍມາໄວ້ພີ້ ໃຫ້ໄວ້ໃກ້ໆນີ້ ໂອ້ ວາງໄວ້ຂ້າງໆອັນນີ້ ຂ້າງຄໍທັດ ໂອເຄ. ຫຼັງຈາກນັ້ນກີຕາເຮົາຕ້ອງມີຊັ້ນໜັງສືໜ້ອຍໜຶ່ງ ເພື່ອຮຽນຮູ້ 100 ປາຍ ເພື່ອຮຽນຮູ້ສິ່ງຕ່າງໆ ເຊັ່ນແບບພວກເຮັດອາຫານ ພວກແມ່ນຫຍັງ ເຮົາຕ້ອງໄດ້ໃຊ້. ໂອເຄ ປະໄວ້ນີ້. ໂອເຄ ຮູ້ສຶກວ່າຈະລືມອີ່ຫຍັງບາງຢ່າງ ກໍຄືດອກໄຟ. ເອົາແບບດຽວຕິດບ້ານໆເລີຍແລ້ວ 70 ແຈ້ງແລ້ວບໍ່? ໂອເຄ ແບບນີ້ແຫຼະ ແຈ້ງດີ. ກາງໜຶ່ງເລີຍ ໜ້າ ນະ ຫ້ອງໜຶ່ງດອກໜຶ່ງພໍລະ ເອົາຫຼາຍໆເປືອງ. ເປັນການຫຼິ້ນ The Sims ທີ່ປະຢັດທີ່ສຸດເລີຍ. ບອກໄວ້ກ່ອນວ່າຫຼິ້ນ The Sims ອັນນີ້ນີ້ ເຮົາຈະບໍ່ໃຊ້ສູດໂກງອີ່ຫຍັງທັງນັ້ນເນາະ ເພື່ອຄວາມສົມຈິງໃນການຫຼິ້ນ ແບບໄດ້ອັດຖະລົດທີ່ແທ້. ໂອເຄ ອ້າວ ໂອເຄ ເອົາ ມື້ນີ້ເຮົາກໍພໍເທົ່ານີ້ກ່ອນ ເພື່ອແບບມາລອງເຂົ້າໃຫ້ເບິ່ງຊື່ໆເນາະ ວ່າຊິເປັນຈັ່ງໃດກັບເກມ The Sims 4. ເຈີກັນໃໝ່ໃນພາດໜ້າເນາະ. ຂ້າພະເຈົ້າ Mr. Venom ກັບລາຍການ Monster Ant Cast Game. ມື້ນີ້ກໍບອກຈາກລາກັນໄປກັບທ້າວ Venom Monster Ant ທ້າວ Venom Monster Ant. ປ່ຽນເຄື່ອງໄດ້. ໂອ້ໂຫ ນີ້ໃສ່ຊຸດນີ້ ຟຶບ ໂອ້ໂຫ ບໍ່ຈຳເປັນຕ້ອງໄປຕູ້ ໂຫດຫຼາຍ. ໂອເຄ ເອົາ ຂໍຈາກກັນໄປເທົ່ານີ້ກ່ອນ. ສະບາຍດີ. ໂອ້ ນາງນັ້ນແລ່ນ. ເຮີ້ຍ ນັ້ນໃຜວະ? ໜ້າຄຸ້ນໆ ໜ້າຄືເຮົາເລີຍ. ເຢ ແປັບໆໆ ຕ້ອງຖ່າຍຢູ່ນີ້. ໂອເຄ ຍິ້ມເດີ ຍິ້ມເດີ. ອ້າວ ໄປລະ.